ຜົມເດີ. ໂອ້ຍ ສຽງລົງຂີ້ຕົມນະບາດນີ້. ເອົາໄປ ນີ້ເປັນພາບມຸມສູງພີ່ນ້ອງເອີຍເນາະ. ໂດຍ ໂອ້ ພີ່ນ້ອງເອີຍ. ຖືວ່າຫຼາຍ ຫຼາຍພີ່ນ້ອງເອີຍເນາະ. ເນາະ ເອົາ ນີ້ໄດ໋ ມ່ວນບໍ່? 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 ແຕ່ວ່າບໍ່ເຫັນໄຊພົນພອນເນາະ. ໄຊພົນພອນເນາະ. ໂອ້ ໂອ້ ພີ່ນ້ອງເອີຍ ຢູ່ຕາມແຈບ ຈຸນຊີກັນໄປ ເນາະ ຄົນຫຼາຍດີນີ້. ໂອ້ ພີ່ນ້ອງເອີຍ ເນາະ ຄົນຫຼາຍ ຄົນຫຼາຍ. ເອົາ ເຊີນອະນຸກຳມະການນັ່ງປະຈຳເວທີ. ໂອ້ ເອົາແລ້ວ ແມ່ນຫຍັງຢູ່ນີ້ເນາະ. ໂອ້ຍ ໄຟຂຶ້ນຢູ່ກັບລົງຂີ້ຕົມບາດນີ້. ເຮີ້ຍ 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 ເຮີ້ຍ. ທີມງານຫຍັງອັນນີ້? ທີມງານຫຍັງເນາະບາດນີ້? ເຈຢາພາລວຍ. ອັນໃດກໍ ເວົ້າໃໝ່ກັນນະ. ເຈຢາພາລວຍ. ທີມງານໃຈຢາພາລວຍ. ໂອ້ ພີ່ນ້ອງເນາະ ເປັນຕາມ່ວນແຕ່ຊື່ນຳເພິ່ນນີ້ດີເນາະ. ໂອ້ ບັ້ງໄຟຂອງທາງແມ່ເພັດເນາະ ກຳລັງເລີ່ມຂັດ ພີ່ນ້ອງເອີຍເນາະ ຂັດຫູຊະກ່ອນເນາະ. ພ້ອມຊິຂຶ້ນແລ້ວໄດ໋. ເພັດຄຸນມີ ເພັດຄຸນໄຊເນາະ ມາຈາກເຊລະມ່ວນ ເມືອງພີນ. ເນາະ ຄັກແນ່ດີພີ່ນ້ອງເອີຍ. ສະໜິດການປ່ຽນແປງມາຈາກເພັດ ພີ່ນ້ອງ ມາຈາກ USA ສອງບັ້ງພີ່ນ້ອງເອີຍເນາະ. ເພິ່ນສອງບັ້ງ. ບັ້ງໄຟເຈົ້າຂຶ້ນຢູ່ບໍ່? ບັ້ງໄຟເຈົ້າຂຶ້ນຢູ່ບໍ່? ຂຶ້ນຢູ່ເນາະ ກິນເຂົ້າຄືເກົ່າເນາະ. ຂຶ້ນກໍລົງ ບໍ່ຂຶ້ນກໍລົງເນາະ. ໂອ້ ມ່ວນຊື່ນນຳວ່າແລ້ວກັນເນາະ. ໂອ້ ສ້າງກາຍເຮົາເຕັມໆເລີຍ. ໂອ້ ພ້ອມກັນລົງກໍໄດ້ເດີ ທ່ານແມ່ອອກເປັນມາຈາກ USA. ອັນໃດຂອງເຮົາ ຂອງໝໍ ອະໄລຂອງຊາຍພົນນີ້ ມາຈົນມາໃສ່ການໄດ້. ຕຽມລົງຂີ້ຕົມກ່ອນແຫຼະ ອີກເນາະ ຕຽມລົງຂີ້ຕົມ ຈູດບັ້ງໄຟກວ່າເນາະ. ລົງກ່ອນກໍໄດ້ເລີຍບໍ່? ຈູດບັ້ງໄຟກ່ອນນີ້ວ່າກໍໄດ້. ເບິ່ງກ່ອນ. ອໍ ຂຶ້ນງາມອີ່ຫຼີພີ່ນ້ອງເນາະ. ໂອ້ ໂອ້ ແນມກໍບໍ່ທັນເນາະ. ໂອ້ຍເນາະ ແນມກໍບໍ່ທັນ. ໄປເດີ ໄປເດີ ບາດນີ້. ຂອງແມ່ອອກເປັນມາຈາກ USA. ເລີ່ມ ເລີ່ມ ເລີ່ມ. ບັ້ງໄຟບ້ານສະໜູນເກົ່າ ອັນດັບທີ 9. ເອົາ ພີ່ນ້ອງເອີຍເນາະ ຕອນນີ້ກະໃກ້ຊິຮອດເວລາແລ້ວພີ່ນ້ອງເອີຍເນາະ. ມາຕໍ່ກັນອີກຄລິບທີສອງພີ່ນ້ອງເອີຍເນາະ. ຄລິບນີ້ຄືກະອາດຈະຍືດຍາວແດ່ ກໍເລີຍມາຕໍ່ກັນຄລິບທີສອງ ອີກຄລິບນີ້ເນາະພີ່ນ້ອງເນາະ. ເພິ່ນປະກາດຄລິບນີ້ ເພິ່ນຊິ ໃຜມີ ຜູ້ໃດມີບັ້ງໄຟແມ່ນເພິ່ນຊິແຫ່ຊະກ່ອນບາດນີ້ພີ່ນ້ອງເອີຍເນາະ. ສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ. ໃກ້ຊິເຖິງເວລາແລ້ວເນາະພີ່ນ້ອງເນາະ. ເວລາທີ່ລໍຄອຍພີ່ນ້ອງເອີຍ ໃກ້ຊິໄດ້ຈູດບັ້ງໄຟບາດນີ້ພີ່ນ້ອງເອີຍເນາະ. ຫຼາຍຢູ່ໄດ໋ເນາະພີ່ນ້ອງ. ຕາມທີ່ວ່າແນມເຫັນນີ້ກໍຫຼາຍບັ້ງຢູ່ເດ້ເນາະ. ຈັກວ່າເບິດບໍ່ຈັກບໍ່ ບັ້ງໄຟເພິ່ນເອົາມາເບິດເລີຍແມ່ນບໍ່? ຈັກວ່າ ມານັ້ນຈົນ ໂອ້ ທາງນັ້ນກໍມາ ແຕ່ວ່າບັ້ງໄຟນີ້ບໍ່ໄດ້ມາແຕ່ເຂດນອກກໍມີ ບໍ່ໄດ້ ບໍ່ມີເດ້ເນາະ. ແລ້ວເພິ່ນຈັ່ງຖາມເບິ່ງມື້ກີ້ນີ້ເນາະ ເພິ່ນຖາມເບິ່ງເລື່ອງບັ້ງໄຟນຳພີ່ນ້ອງເນາະ ວ່າມາແຕ່ທາງໃດແດ່ຊີ້ນະ ມາແຕ່ເຂດນອກບໍ່ ຫຼືວ່າມາ ເພາະວ່າເພິ່ນຊິມີບັ້ງໄຟຂອງເພິ່ນມາໃຫ້ເຮົາບູຊາຢູ່ແລ້ວຢູ່ໃນວັດຫັ້ນນະພີ່ນ້ອງເອີຍເນາະ. ຕອນນີ້ກໍຄົນກຳລັງເລີ່ມໂຮມພີ່ນ້ອງເອີຍເນາະ ກຳລັງໂຮມກັນເຂົ້າມາເນາະ. ເອົາເບິ່ງບັນຍາກາດນຳກັນພີ່ນ້ອງເອີຍເນາະ. ທາງບ່າວແສນກໍຊິຖ່າຍເປັນໄລຍະໄລຍະໃຫ້ພີ່ນ້ອງເບິ່ງຊົມນຳກັນວ່າ ບຸນບັ້ງໄຟເນາະ ບ້ານ ສະໜູນໄຊ ຫຼືວ່າບ້ານຂອງນ້ອງສາຍຝົນເພິ່ນນີ້ຊິມ່ວນສ່ຳໃດພີ່ນ້ອງເອີຍເນາະ. ຈັ່ງໃດກໍຝາກເປັນກຳລັງແຮງໃຈໃຫ້ເດີພີ່ນ້ອງເດີ ຕິດຕາມເບິ່ງຊົມນຳກັນພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ຕອນນີ້ກໍເລີ່ມແຫ່ເຂົ້າໄປພາຍໃນວັດພີ່ນ້ອງເອີຍເນາະ. ເລີ່ມຕົ້ນຈາກເດີນທາງອັນໃນບ້ານພີ່ນ້ອງເອີຍເນາະ ເຂົ້າໄປທາງພາຍໃນວັດເດີພີ່ນ້ອງເດີເນາະ. ເບິ່ງຊົມບັນຍາກາດນຳກັນໄປພີ່ນ້ອງເອີຍເນາະ. ເນາະ ເບິ່ງຊົມບັນຍາກາດນຳກັນໄປ. ເປີດພາບມາອີກ ວັນນີ້ກະເລີ່ມແຫ່ເຂົ້າໄປພີ່ນ້ອງເອີຍ. ເຮົາທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີເນາະ. ແບບບໍ່ໄດ້ມີສຽງ ສຽງ ສຽງກອງ. ໂອ້ ເນາະ ມັນກໍບໍ່ໄດ້ຍ້ອນເລີຍບັດນີ້ເນາະ. ສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ພົບກັບຊ່ອງວໍແຊນອີກແລ້ວເນາະ. ອັນນີ້ເພິ່ນກຳລັງເລີ່ມແຫ່ພີ່ນ້ອງເອີຍເນາະ. ຖ່າຍບັນຍາກາດໃຫ້ພີ່ນ້ອງເບິ່ງຊົມນຳກັນໄປພີ່ນ້ອງເອີຍ. ຕອນນີ້ກະກຳລັງເລີ່ມເຂົ້າວັດເນາະ. ບັ້ງໄຟນີ້ແມ່ນຢູ່ນຳນ້ອງສາຍຝົນເນາະ. ແມ່ນ. ຈັກໄປທາງໃດບຸນີ້ເນາະ. ແຂກຄົນກໍຖືວ່າຫຼາຍພີ່ນ້ອງເອີຍເນາະ. ເບິ່ງຊົມບັນຍາກາດນຳກັນໄປ. ອາກາດເປັນແຮງຮ້ອນເອົ້າພີ່ນ້ອງເອີຍເນາະ ມື້ນີ້ກໍໄດ້ເນາະ. ຕາມຍາວເລີຍ ເນາະ. ຫຼາຍບໍ່ນະ? ຄົນຫຼາຍເນາະ. ຫຼາຍ. ແຕ່ວ່າ ຫຼາຍແບບບໍ່ໄດ້ມີຜູ້ເຖົ້າຜູ້ແກ່ເດ້ ມີແຕ່ໄວລຸ້ນທັງນັ້ນເລີຍ. ຜູ້ເຖົ້າເພິ່ນກໍຢູ່ໃນພຸ້ນເນາະ. ເອົາ ດຽວປ້າແສນກໍຊິຖ່າຍບັນຍາກາດເປັນໄລຍະໄລຍະໃຫ້ພີ່ນ້ອງເບິ່ງຊົມນຳກັນໄປເນາະ. ອັນນີ້ແມ່ນບຸນບັ້ງໄຟບ້ານສະໜູນໄຊ ເມືອງພະລານໄຊ ແຂວງສະຫວັນນະເຂດເດີພີ່ນ້ອງເດີເນາະ. ຖືວ່າເປັນບຸນຜ້າປ່າເນາະ ໃຫ້ເພິ່ນເຮັດຈັດບຸນບັ້ງໄຟນຳເລີຍພີ່ນ້ອງເອີຍ ເພື່ອຫາລາຍໄດ້ເຂົ້າວັດເນາະພີ່ນ້ອງເນາະ. ສ້າງຫຍັງກໍ ສ້າງຫໍແຈກບໍ່? ສ້າງໂບດ ວ່າງ່າຍໆ ສ້າງຫໍແຈກຫັ້ນແຫຼະ. ຫໍແຈກເນາະ. ຫໍແຈກ. ອາດຈະວ່າແລ້ວກໍເຮັດບຸນຜ້າປ່າ ບຸນບັ້ງໄຟພ້ອມດຽວກັນເລີຍເນາະ ເພື່ອຫາລາຍໄດ້ເຂົ້າທາງວັດ ຫຼືວ່າສ້າງຫໍແຈກພີ່ນ້ອງເອີຍເນາະ. ຄືເຮົາຖ່າຍໃຫ້ພີ່ນ້ອງເບິ່ງກີ້ນີ້ແຫຼະ ຖືວ່າໃຫຍ່ເນາະ ເພິ່ນເຮັດກັບພີ່ນ້ອງເອີຍ ກະອາໄສວ່າເຮັດຫຼາຍປີເນາະ. ວັດປ່າອະນານ ອາລັນບໍ່? ວັດປ່າອາລັນ ອາລັນຍາ. ວັດປ່າອາລັນຍາພີ່ນ້ອງເອີຍເນາະ ຊື່ວັດເນາະ. ນີ້ມີປ້າຍວັດ ຊື່ວັດພີ່ນ້ອງເອີຍ ວັດປ່າອາລັນຍາເນາະ. ດຽວປ້າແສນໄປຖ່າຍປ້າຍໃຫ້ເບິ່ງກ່ອນເນາະ. ນີ້ພີ່ນ້ອງເອີຍເນາະ ອັນນີ້ເປັນປ້າຍເຂົ້າວັດເດີພີ່ນ້ອງເດີເນາະ. ເມືອງພະລານໄຊພີ່ນ້ອງເອີຍເນາະ ວັດປ່າອາລັນຍາເນາະ ບ້ານສະໜຸນພີ່ນ້ອງເອີຍ ບ້ານສະໜຸນເນາະ. ໄປເບິ່ງບັນຍາກາດນຳກັນໄປພີ່ນ້ອງເອີຍ. ທາງນ້ອງສາຍຝົນເຮົາກໍຄື ໂອ້ໂຫ ຫວາດສຽວແທ້. ໂອ້ ເຕັມລົດເລີຍເນາະພີ່ນ້ອງເອີຍເນາະ. ໂອ້ ບັ້ງໄຟເນາະ ຫາງສີ່ສາມລາບຢູ່ພີ່ນ້ອງເອີຍເນາະ. ເຂົ້າໄປຮອດພຸ້ນ ໝ່ອງຫາງບັ້ງໄຟນະ ຈະມີສຽງເພງຫຼາຍແດ່ພີ່ນ້ອງເອີຍເນາະ. ໂອ້ ເພິ່ນເລີ່ມແລ້ວເດ້ນີ້ພີ່ນ້ອງເອີຍເນາະ. 2 ໂມງ 00 ເລີ່ມແລ້ວເດ້ພີ່ນ້ອງເອີຍເນາະ. ເລີ່ມ ຕອນນີ້ຢູ່ໜ້າວັດພີ່ນ້ອງ ໜ້າປະຕູໂຂງເນາະ ກຳລັງຊິເລີ່ມແຫ່ສາມຮອບ ແລ້ວກະແມ່ນເລີ່ມຈູດພີ່ນ້ອງເອີຍເນາະ. ໃກ້ຊິຮອດເວລາແລ້ວ. ເບິ່ງຊົມນຳກັນໄປພີ່ນ້ອງເອີຍເນາະ. ເພິ່ນກຳລັງຊິເລີ່ມພີ່ນ້ອງເອີຍ ເບິ່ງເນາະ ໄລຟ໌ສົດໃຫ້ພີ່ນ້ອງເບິ່ງນຳກັນກ່ອນ. ເອົາ ພີ່ນ້ອງເອີຍເນາະ ຕອນນີ້ຢູ່ບ້ານສະໜຸນເດີພີ່ນ້ອງເດີ ເມືອງພະລານໄຊເນາະ. ໄລຟ໌ສົດໃຫ້ພີ່ນ້ອງເບິ່ງພີ່ນ້ອງເອີຍເນາະ. ຕອນນີ້ເພິ່ນກຳລັງຊິແຫ່ບັ້ງໄຟສາມຮອບ ແລ້ວກະເລີ່ມຈູດພີ່ນ້ອງເອີຍເນາະ. ໄລຟ໌ສົດໃຫ້ພີ່ນ້ອງເບິ່ງຊົມນຳກັນເນາະ ທາງຊ່ອງຢູທູບພ້ອມເດີພີ່ນ້ອງເດີເນາະ. ຄືແລ້ວໄວແທ້ເດີ. ເພິ່ນກຳລັງຊິເລີ່ມແຫ່ພີ່ນ້ອງເອີຍເນາະ. ເອົາ ເອົາ ກຳລັງເລີ່ມພີ່ນ້ອງເອີຍ. ກ່ອນອື່ນກໍເກັບພາບບັນຍາກາດໄວ້ກ່ອນພີ່ນ້ອງເອີຍເນາະ ທາງເກັບພາບບັນຍາກາດກ່ອນແຫ່ເນາະ. ໂອເຄ ໂດຍ ພີ່ນ້ອງເອີຍເນາະ ເລີ່ມແຫ່ແລ້ວພີ່ນ້ອງເອີຍເນາະ. ໂດຍ ໂດຍ ເອົາເບິ່ງນຳກັນໄປພີ່ນ້ອງເອີຍເນາະ. ໂອ້ ເນາະ. ມີໂລນເນາະພີ່ນ້ອງເອີຍ ເນາະ ງາມໆໆ ພີ່ນ້ອງເອີຍ. ຕັດພີ່ນ້ອງເອີຍເນາະ ເອົາໄລຟ໌ສົດ ຝາກຊ່ອງທາງຢູທູບພ້ອມພີ່ນ້ອງເອີຍເນາະ ໄລຟ໌ສົດໃຫ້ພີ່ນ້ອງເບິ່ງນຳກັນ. ຕອນນີ້ກຳລັງແຫ່ບັ້ງໄຟ ໂອ້ ທາງນ້ອງສາຍຝົນເພິ່ນຈັບບັ້ງໄຟຢູ່ພີ່ນ້ອງເອີຍ ໄປເລື້ອຍໆເນາະ. ເພິ່ນເປີດເພງເອົາເນາະ ຍັງພໍ ຄວັນ ຄວັນ ຄວັນ. ອ່ະ ດຽວເຮົາຖ້າຢູ່ນີ້ກ່ອນ ພັກຈັກໜຶ່ງ ຄາວໜຶ່ງເນາະ ເບິ່ງກ່ອນ ເບິ່ງ ແລ້ວລະບໍ່ນີ້ເນາະ? ຮະ ເອົາ ໄປງ່າຍຂຶ້ນ ຮະ ໂອ້ ມັນຕັດໄວພີ່ນ້ອງເອີຍເນາະ ໄລຟ໌ສົດນີ້ ດຽວລໍເພິ່ນມາອີກຮອບນີ້ພີ່ນ້ອງເອີຍເນາະ. ເອົາ ນີ້ເປັນພາບມຸມສູງພີ່ນ້ອງເອີຍເນາະ. ໂດຍ ໂອ້ ພີ່ນ້ອງເອີຍ ຖືວ່າຫຼາຍ ຫຼາຍພີ່ນ້ອງເອີຍເນາະ. ມີແຕ່ໄວລຸ້ນພີ່ນ້ອງເອີຍເນາະ ຜູ້ເຖົ້າກໍບໍ່ຄ່ອຍຫຼາຍປານໃດ. ໂອ້ ນ້ອງສາຍຝົນເນາະ ຖືບັ້ງໄຟຢູ່ພີ່ນ້ອງເອີຍ. ບໍ່ແຊງກໍຈັບກ້ອງ ຫຼືວ່າຄຸມກ້ອງເອງເນາະ ເພາະວ່າຕ້ອງໄດ້ຖ່າຍໃຫ້ພີ່ນ້ອງເບິ່ງຫັ້ນນະ ຖ້າວ່າຊິໄປແຫ່ເພິ່ນກໍບໍ່ມີຜູ້ຈັບກ້ອງ. ໂອ້ ອັນນີ້ລົດວຽນເລີຍພີ່ນ້ອງເອີຍເນາະ. ໂດຍ ເນາະ ລົດມາແຕ່ໃດເດ້ນີ້ເນາະ ຜູ້ບັ້ງໄຟເພິ່ນກໍ ໂດຍ ທີມງານເພິ່ນເນາະ ແຕ່ວ່າຜູ້ທີມງານຫຍັງ ເພິ່ນໃສ່ເສື້ອທີມງານເລີຍພີ່ນ້ອງເອີຍ. ເອົາ ເປັນຕາມ່ວນຢູ່ພີ່ນ້ອງເອີຍເນາະ. ນີ້ຄືຊິເປັນຮອບທີ່ຜູ້ທາງນ້ອງສາຍຝົນພີ່ນ້ອງເອີຍເນາະ. ສະບາຍດີເດີເນາະ ພີ່ນ້ອງສາຍຝົນ ບໍ່ໄດ້ຍ່າງນຳເພິ່ນເດີພີ່ນ້ອງເດີເນາະ. ເພິ່ນວ່າເພິ່ນເປີດເພງເອົາ ເພິ່ນບໍ່ໄດ້ຕີກອງເອົາພີ່ນ້ອງເອີຍ. ເອົາ ຖືວ່າຄົບຮອບສາມຮອບແລ້ວບາດນີ້ເນາະ ທາງເພິ່ນກໍຊິໄດ້ເລີ່ມແຫ່ອອກໄປຫ້າງເລີຍບາດນີ້ພີ່ນ້ອງ. ໄປ ດຽວແສນພາໄປພີ່ນ້ອງໄປເບິ່ງຊະກ່ອນເນາະ. ຄົບຮອບທີສາມແລ້ວພີ່ນ້ອງເອີຍເນາະ ຕອນນີ້ກໍກຳລັງຊິແຫ່ອອກໄປຂອງຫ້າງຈູດເນາະ. ອ້າວ ໂອ້ ທາງນ້ອງສາຍຝົນ ສະບາຍດີເດີ. ໂດຍ ສະບາຍດີ ໂດຍ ສະບາຍດີ ສະບາຍດີ ບ່າວເຜີຍ ກຳລັງມາຮອດເນາະ ກຳລັງມາຮອດ. ໃສ່ປ້າພອນເດ້ ປ້າພອນເຂົ້າມານຳຫຼັງ. ເອົາ ສາຍຝົນ ນີ້ໄດ໋ ມ່ວນບໍ່ ມ່ວນບໍ່ ມ່ວນບໍ່? ແຕ່ວ່າບໍ່ເຫັນສາຍຝົນພອນເນາະ. ສາຍຝົນພອນເນາະ ແບບວ່າບໍ່ມີກອງເນາະ. ໂດຍ ໂດຍ ແຕ່ອີງຕາມບາງບ້ານເນາະ. ອັນນີ້ເພິ່ນພາກັນຫົວ ໂອ້ ມ່ວນແຊວເອົາເອງພີ່ນ້ອງເອີຍເນາະ. ເອົາເນາະພີ່ນ້ອງເນາະ ຄົນກໍຖືວ່າຫຼາຍພີ່ນ້ອງເອີຍເນາະ ແຂກຄົນມາຫຼາຍພີ່ນ້ອງເອີຍ ບ້ານອື່ນເມືອງໄກ ມາແຕ່ທາງອື່ນທາງໄກກໍມາເນາະ ຜູ້ຫຼາຍໆ ພີ່ນ້ອງເອີຍເນາະ ຄົນຫຼາຍ. ອັນກໍຈະເປັນ ອັນນີ້ມັນມາຈູດຢູ່ຫ້າງກ່ອນພີ່ນ້ອງເອີຍ ໄປ ຖ້າເບິ່ງບັ້ງໄຟ ທາງແມ່ເພັດເນາະ ວ່າເປັນແນວໃດພີ່ນ້ອງເອີຍ. ຖ້າວ່າບັ້ງໄຟໃຜບໍ່ຂຶ້ນກໍແມ່ນລົງຂີ້ຕົມຢູ່ນີ້ເລີຍພີ່ນ້ອງເອີຍເນາະ ຂີ້ຕົມຢູ່ໝໍ້ນີ້ເລີຍເນາະ. ຢ້ານຂີ້ຕົມນີ້ໝຸ່ນຢູ່ມື້ນີ້ພີ່ນ້ອງເອີຍ. ຕອນນີ້ເພິ່ນກໍກຳລັງຄອບຂອງເຈົ້າທີ່ເຈົ້າທາງພີ່ນ້ອງເອີຍເນາະ. ອັນນີ້ແມ່ນຫ້າງບັ້ງໄຟເນາະ. ອຸ້ຍ ຕົກໃຈເບິດ. ອໍ ຄົນຫຼາຍເລີຍພີ່ນ້ອງເນາະ ຫຼາຍແຮງອີ່ຫຼີຄົນ. ໂອ້ ຫຼາຍໆເນາະ ທາງນັ້ນກະ ໄປ ໄປ ໂອ້ ຫ້າມຫຍຸ້ງເດີ ບັ້ງໄຟຂອງບັ້ງໄຟອາຈານ ພະອາຈານມຸ້ຍ. ຮະ ໃຊ່ ບ່າວສັນຍາ ພີ່ນ້ອງເອີຍເນາະ. ອັນນີ້ຈັກຊິແມ່ນຄິວເທົ່າໃດແລ້ວເນາະ ລຸ້ນເບິ່ງນຳກັນພີ່ນ້ອງເອີຍ ວ່າຊິໄດ້ຄິວເທົ່າໃດ. ຄົນຫຼາຍດີເນາະ. ໂອ້ ໂອ້ ພີ່ນ້ອງເອີຍ ຢູ່ຕາມແຈບ ຈຸນຊີກັນໄປ ເນາະ ຄົນຫຼາຍດີນີ້. ໂອ້ ພີ່ນ້ອງເອີຍ ເນາະ ຄົນຫຼາຍ ຄົນຫຼາຍ. ເອົາ ເຊີນອະນຸກຳມະການນັ່ງປະຈຳເວທີ ເອົາຄະແນນສຽງ. ຕອນນີ້ເພິ່ນຈະຈູດບັ້ງໄຟທາງໜ້າເພິ່ນກ່ອນພີ່ນ້ອງເອີຍເນາະ. ເພິ່ນກຳລັງຂັດພີ່ນ້ອງເອີຍ ຂັດ ໂອ້ ຮູໄຟຊະກ່ອນເນາະ ພີ່ນ້ອງເອີຍເນາະ. ເມື່ອກີ້ນີ້ບໍ່ທັນບັ້ງທີສອງພີ່ນ້ອງເອີຍເນາະ. ບໍ່ທັນຫຍັງ ບັ້ງທີສອງບໍ່ທັນພີ່ນ້ອງເອີຍເນາະ. ໄອ້ບັ້ງທີໜຶ່ງບໍ່ທັນ ບັ້ງທີສອງບັດນີ້ພີ່ນ້ອງເອີຍ. ບັ້ງໄຟໃນບ້ານພີ່ນ້ອງ. ບັ້ງໄຟໃຜບໍ່ຂຶ້ນກັນນີ້ເດີພີ່ນ້ອງເດີ ຂີ້ຕົມເດີ. ໂອ້ຍ ຈ້າ ສຽງລົງຂີ້ຕົມນະບາດນີ້. ບັ້ງໄຟ ບັ້ງໄຟບໍ່ຂຶ້ນຄືກັນ ຂີ້ຕົມເນາະ. ໂອ້ຍ ບັ້ງໄຟຂຶ້ນຂີ້ຕົມພີ່ນ້ອງເອີຍເນາະ. ໂອ້ຍ ຄົນຫຼາຍຂະໜາດເລີຍເນາະ. ກໍເປັນບັ້ງໄຟຂອງບ້ານສະໜູນເຈົ້າພາບ ຄົນຫຼາຍ ຄົນຫຼາຍເນາະ ຂອງບ້ານໂນນນາດີ ພີ່ນ້ອງເອີຍ. ເຈົ້າພາບ ວ່າຈະຖ່າຍບັນຍາກາດໃຫ້ພີ່ນ້ອງເບິ່ງນຳກັນໄປເລື້ອຍໆເນາະ ເພື່ອຈະໄດ້ສ່ຽງໂຊກດີສົມບັດ. ຄົນຫຼາຍເນາະມື້ນີ້ກະພີ່ນ້ອງເອີຍ. ບວກກັບອາກາດຮ້ອນພໍດີ ອາດຈະໄດ້ສອງບັ້ງໄດ້ບໍ່? ໄດ້ບັ້ງດຽວເນາະ. ໂດຍ ໂດຍ ພໍດີພໍໆທາງບ່າວບັນຍາເນາະ ແລະທາງບ່າວຫຼ້າເພິ່ນບໍ່ໄດ້ມາບໍ່? ບ່າວຫຼ້າມານຳຫຼັງ ມານຳຫຼັງ. ແມ່ນ. ອໍ ເປັນຄ່າປຸກກະຕຸກໃຫ້ນ້ອງມາເບີຍ. ອໍ ເພິ່ນຊິພານ້ອງມາເບິ່ງບັ້ງໄຟຢູ່ເນາະ. ໂດຍ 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 ບໍ່ດົນກໍມາ. ອໍ ໂດຍ ໂດຍ ໃຫ້ພີ່ນ້ອງເບິ່ງບັນຍາກາດນຳກັນໄປເນາະ. ແມ່ນ. ຄົນກໍຫຼາຍເນາະ. ຫຼາຍຄົນ ຫຼາຍກວ່າ. ອໍ ໂດຍ ຄົນຫຼາຍຂະໜາດເລີຍພີ່ນ້ອງເອີຍ. ບັນຍາກາດເດ້ເນາະ. ແຈ້ງໃຫ້ທ່ານອະນຸກຳມະການ ທີ່ນີ້ເພິ່ນກໍປະກາດ ອຸ້ຍ ໂອ້ຍ ຕົກໃຈເດ້ເນາະ. ໂອ້ ພີ່ນ້ອງເອີຍເນາະ ທາງນ້ອງສາຍຝົນເພິ່ນ ບັ້ງໄຟແມ່ນຢູ່ນຳນ້ອງສາຍຝົນພີ່ນ້ອງເອີຍເນາະ. ຕອນນີ້ເພິ່ນກໍກຳລັງຕາມຄິວເນາະ ເພາະວ່າເພິ່ນຂັດກ່ອນໄດ໋ພີ່ນ້ອງ ກ່ອນເພິ່ນຊິຈູດເນາະ. ໃຫ້ບໍ່ໄດ້ຂຶ້ນຮອດເທິງເລີຍບໍ່ນະ? ເອົານີ້ເລີຍ. ເອົາ ດຽວນີ້ກຳລັງຂຶ້ນຫ້າງ ຂຶ້ນຫ້າງຢູ່ນີ້ ເປັນບັ້ງໄຟຂອງບ້ານສະໜູນເຈົ້າພາບ ແລະ ບ້ານໂນນນາດີ. ເປັນແຕ່ສອງບັ້ງເລີຍເນາະ. ສອງສະພາ ສອງເຈົ້າພາບ ສອງນາຍບ້ານ. ໂອ້ ສອງເຈົ້າພາບເນາະ. ສອງຝ່າຍ ກໍຕາງໜ້າຊາວບ້ານສະໜູນ ຕາງໜ້າບ້ານໂນນນາດີ. ບັ້ງໄຟຂອງທ່ານ ເອ ພວກແມ່ອອກນາງ ສຸດທິສົມບັດ ມາຈາກບ້ານສີບຸນເຮືອງ ເຊດຕະໝວກ ເປັນຊິແມ່ນນະ. ກຳລັງ ກຳລັງ ບັ້ງໄຟຂອງທ່ານ ເລັກສິນ ບວກນາງບົວວັນ ຈົ່ງຖວາຍແຂນ. ໂຕ ພີ່ນ້ອງເອີຍເນາະ ໄປແລ້ວ ເພາະວ່າທາງຂອງເພິ່ນໄດ້ພັກແລ້ວກ່ອນເນາະ. ເຈົ້າ ເອົາຂຶ້ນໄປແລ້ວ. ອັນນີ້ຍັງບັ້ງໄຟຂອງທ່ານ ແອບວກແມ່ ຢູ່ໄກແດ່ໜຶ່ງພີ່ນ້ອງເອີຍເນາະ ເພາະວ່າເຮົາກໍຢ້ານນະເນາະ ຢູ່ໄກແດ່ໜຶ່ງເນາະ. ເອົາ ບັ້ງນີ້ ໂອ້ ເອົາແລ້ວ ແມ່ນຫຍັງຢູ່ນີ້ເນາະ. ໄຟຂຶ້ນຢູ່ກັນ ໂອ້ຍ ໄຟຂຶ້ນຢູ່ກັບລົງຂີ້ຕົມບາດນີ້ ອາກາດມັນຮ້ອນ ອາກາດມັນ ເນາະ. ບໍ່ໄຫວ ບໍ່ໄຫວ. ເອົາ ຮຽບຮ້ອຍພີ່ນ້ອງເອີຍ ຕາມ ໂອ້ ເຮີ້ຍ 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 ໂອ້ ໄປກໍດີນີ້ເນາະ. ເນາະ ພີ່ນ້ອງເນາະ ທາງນີ້ກໍພາກັນມ່ວນຊື່ນ ທາງນີ້ພີ່ນ້ອງເອີຍ ສາຍປາຕີ້ເນາະ. ທີມງານຫຍັງອັນນີ້? ທີມງານຫຍັງເນາະບາດນີ້? ເຈຢາ ເຈຢາພາລວຍ. ອັນໃດກໍ ວ່າໃໝ່ກັນນະ. ທີມງານເຈຢາພາລວຍ. ທີມງານໃຈຢາພາລວຍ. ໂອ້ ພີ່ນ້ອງເນາະ ເປັນຕາມ່ວນຕາຊື່ນນຳເພິ່ນອີ່ຫຼີເນາະ. ໂອ້ ມີແຕ່ທາງສາຍປາຕີ້ເພິ່ນພີ່ນ້ອງເນາະ ກັນເດີພີ່ນ້ອງເດີເນາະ. ເພິ່ນໃສ່ຊຸດທີມງານເພິ່ນເລີຍເນາະ ມີແຕ່ຜູ້ແສບຜູ້ສາວພີ່ນ້ອງເນາະ. ມື້ມ່ວນມື້ຊື່ນວ່າຊັ້ນຊະເນາະ ມ່ວນຊື່ນ ຖືວ່າລຸຍໄດ້ເຕັມທີ່ພີ່ນ້ອງເອີຍເນາະ. ຜູ້ແສບຜູ້ສາວເພິ່ນກໍພາກັນມ່ວນເນາະ. ໂດຍ ອ້າຍ ໂດຍ ຂອບໃຈຫຼາຍໆເດີ. ໂດຍ ທາງອ້າຍເພິ່ນມາແຕ່ບ້ານໃດກໍນີ້? ມາແຕ່ບ້ານໃດນີ້? ໂດຍ ເນາະ ຖືວ່າ ເຈຢາພາລວຍເພິ່ນວ່າເນາະ. ໂດຍ ນີ້ກໍເຈຢາ ເຈຢາພາລວຍ ເຈຢາພາລວຍເນາະ. ທີມງານເຈຢາພາລວຍ ຖືວ່າເສື້ອທີມງານເພິ່ນເລີຍເນາະ. ໂອ້ ແຕ່ມ່ວນນະເພິ່ນພີ່ນ້ອງເອີຍເນາະ. ໄປພີ່ນ້ອງເນາະ ເຮົາກໍລໍລຸ້ນເບິ່ງນຳກັນເນາະ ບັ້ງໄຟລາຍຕໍ່ໄປພີ່ນ້ອງເອີຍ ວ່າຊິແມ່ນບັ້ງໄຟໃຜເນາະ ເພາະວ່າຫຼາຍຢູ່ເນາະ ເພື່ອຊິຈູດໄວ້ກັນພີ່ນ້ອງເອີຍ. ເອົາ ເປັນບັ້ງໄຟຂອງແມ່ອອກເພັດ ຄູນນິໄສ ຈະມາຈາກເຊຕະໝວດ ເມືອງພີນ. ໂອ້ ມີຊື່ ມີຜູ້ຊື່ເພັດຄືກັນພີ່ນ້ອງເອີຍເນາະ. ທາງຊ່າງໄກ່ເພິ່ນກໍເລີ່ມຂຶ້ນໄປແລ້ວເນາະ. ທາງນີ້ກຳລັງ ໃກ້ແລ້ວບໍ່ນ້ອງສຸພົນ? ຍັງ ກຳລັງເລີ່ມຂັດເນາະ. ໂອ້ ເຂົາໄປຈູດເພິ່ນໃສ່ນ້ຳຊະກ່ອນພີ່ນ້ອງເອີຍເນາະ. ໂອ້ ລຽວສະຫຼາຍຢູ່ພີ່ນ້ອງເອີຍ ຫຼາຍໆເນາະ. ແລ້ວເພິ່ນຂັດຊະກ່ອນເນາະ. ເອົາ ພີ່ນ້ອງເອີຍເນາະ ໂອ້ ພ້ອມກັນໄດ້ບໍ່ນີ້? ອໍ ຜົມຈູດພ້ອມກັນເລີຍນີ້ ຈູດພ້ອມກັນເລີຍ. ໂອ້ ກໍເລີຍພ້ອມກັນ ສອງບັ້ງ ສອງບັ້ງພ້ອມກັນເລີຍພີ່ນ້ອງເອີຍເນາະ. ມັນຢາກຍ້ອນແສງແດ່ເນາະ. ເອົາ ພີ່ນ້ອງເນາະ ຕອນນີ້ບັ້ງໄຟຂອງທາງແມ່ເພັດເນາະ ກຳລັງເລີ່ມຂັດພີ່ນ້ອງເອີຍເນາະ ຂັດຮູຊະກ່ອນເນາະ. ພ້ອມຊິຂຶ້ນໄດ້ເນາະ ກຳລັງຂັດ ກຳລັງຂັດພີ່ນ້ອງເອີຍ. ເອົາມາເບິ່ງທາງນີ້ກ່ອນ ໂອ້ຍ ທາງນີ້ໄປຖ້າກ່ອນເນາະ. ອັນວ່າມາຖະໜົນເບື້ອງໃດ ພີ່ນ້ອງ ຖະໜົນເບື້ອງໃດ ໂນນນາດີເບື້ອງໃດ. ຕົວນີ້ຖືວ່າແຂ່ງກັນພີ່ນ້ອງເອີຍເນາະ ສອງບັ້ງຈູດພ້ອມກັນເລີຍ. ພິທີກອນເນາະ ສອງບັ້ງຈູດພ້ອມກັນເລີຍ. ໜຶ່ງ ສອງ ສາມ. ເອົ້າ ໂອ້ ລົງຂີ້ຕົມເລີຍພີ່ນ້ອງເອີຍເນາະ. ເອົາ ໜຶ່ງ ສອງ ສາມ ເກັບມາຂອງບ້ານໂນນນາດີ. ດີພີ່ນ້ອງເອີຍເນາະ. ອັນດັບຕໍ່ໄປເປັນບັ້ງໄຟຂອງແມ່ອອກ ເພັດຄຸນມີ ເພັດຄຸນໄຊ ມາຈາກເຊລະມວນ ເມືອງພີນ. ເນາະ ຄັກແນ່ດີພີ່ນ້ອງເອີຍ. ຈະມີການປ່ຽນແປງມາຈາກເພັດ ພີ່ນ້ອງ ມາຈາກ USA ສອງບັ້ງພີ່ນ້ອງເອີຍເນາະ. ເປັນສອງບັ້ງ. ອໍ ບັ້ງໄຟເຈົ້າຂຶ້ນຢູ່ບໍ່? ບັ້ງໄຟເຈົ້າຂຶ້ນຢູ່ບໍ່? ຂຶ້ນຢູ່ເນາະ ກິນເຂົ້າຄືເກົ່າເນາະ. ຂຶ້ນກໍລົງ ບໍ່ຂຶ້ນກໍລົງເນາະ. ໂອ້ ມ່ວນຊື່ນນຳວ່າແລ້ວກັນເນາະ. ຮ່າງກາຍເຮົາເຕັມໆເລີຍ. ໂອ້ ເນາະ. ເອົາເບິ່ງໄມ້ເດີພີ່ນ້ອງເດີ. ເຂັມຂັດໂຕນັ້ນລະບາດນີ້. ໂຕນີ້ຕ້ອງເອົານ້ອງສາຍຝົນເດີ. ບໍ່ໃສ່ບໍ່ລົງເດ້. ບໍ່ ຜູ້ສີແດງພຸ້ນ. ເພິ່ນລົງແທນຊະ. ເພາະວ່າມີບັ້ງໄຟທາງແມ່ເພັດຢູ່ຕ່າງປະເທດ ເພິ່ນນັ້ນຢູ່ນະ. ບໍ່ໄດ້ ບໍ່ໄດ້ ແຕ່ປາກຄໍນີ້ ບໍ່ເນາະ ເພິ່ນກໍມາເລືອກໝ່ອງຈຸດຖືກອີ່ຫຼີເນາະ. ມີຂີ້ຕົມໂລດວ່າແບບບໍ່ຕ້ອງກ່ອຍເອົາ. ໂອ້ຍ ແນ່ນອນອີ່ຫຼີ. ໂດຍ ເອົາບ່າວແຊນລົງໃຫ້ເດີ. ໄວ້ພຸ້ນ ພຸ້ນ ພຸ້ນ. ໂອ້ ກໍບໍ່ລົງເລີຍ. ໂອ້ ມີຕົວເຕັງອີກບໍ່? ໂດຍ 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 ພຸ້ນຕົວເຕັງ. ສາຍຝົນນະ. ໄອ້ໄກ່ກໍໄດ້ ໄອ້ໄກ່ກໍໄດ້ລົງແທນຊະ. ໄອ້ໄກ່ກໍໄດ້ ເພາະເພື່ອນໆ ໃຫ້ເດ້. ໄອ້ຊ່າງມາລົງແທນກໍໄດ້. ໂອ້ ກ້ອນເນາະ ພວກແນ່ຂີ້ຕົມລະ. ໂອ້ ລົງໃຫ້ກັນກະ ຍັງລະ ຄືພາກັນຈູດບັ້ງໄຟກັນເນາະ. ວ້າວ ຄົນຫຼາຍດີເນາະ. ເອົາມາທາງນີ້ເດີພີ່ນ້ອງເດີ. ເອົາມາພີ່ນ້ອງເດີ ແຈກຈ່າຍໄປເດີ ກຳມະການເດີ. ເພິ່ນປະກາດແລ້ວພີ່ນ້ອງ ເມື່ອກີ້ນີ້ເນາະ. ເອົາລະພີ່ນ້ອງ ອົດໃຈລະ. ຄົນຫຼາຍເດີພີ່ນ້ອງເອີຍ ຄົນຫຼາຍແຮງອີ່ຫຼີເນາະ. ໂອ້ ເຕັມເລີຍພຸ້ນພີ່ນ້ອງເອີຍເນາະ. ໂອ້ ພາກັນລົງຂີ້ຕົມອີກແລ້ວ. ເນາະ ກຳລັງຄັດພີ່ນ້ອງເນາະ ຂອງໃຜກຳລັງຄັດ ກຳລັງຄັດເດີເນາະ. ທາງແມ່ເພັດຈາກ USA ພີ່ນ້ອງເອີຍເນາະ. ເອົາເມຍບໍ່? ເພັດມາຈາກ USA. ຂຶ້ນແລ້ວ ຂຶ້ນແລ້ວພີ່ນ້ອງເອີຍເນາະ. ຍັງບໍ່? ຂຶ້ນເລີຍບໍ່? ຫວ່າງ ເຮັດຄືກັນເນາະ. ອ້າຍ ບັ້ງໜຶ່ງບໍ່ແມ່ນຂອງໃຜ. ໄຟຂອງແມ່ອອກເປັນຜູ້ທີ່ໃສ່ ເອົາແຍ່ເຂົ້າກັນແລ້ວ ແຍ່ກັນແລ້ວເນາະ. ຕິດຕາມມາດ້ວຍໄຟຂອງແມ່ອອກເພັດ ມາຈາກ USA. ກຳລັງຈະຈູດເດີເນາະ. ເອົາ ໄປເອົາເນາະ. ອັນນີ້ເປັນບັ້ງໄຟຂອງທາງແມ່ເພັດເດີເນາະ ທາງແມ່ເພັດຈາກ USA ພີ່ນ້ອງເອີຍເນາະ. ເອົາໂຄແນ່ເລີຍຕະຫຼາດ ເອົາໄຟເດີ ໄຟເດີ. ອະໄລບໍ່? ເຈົ້າພາບບໍ່ເຫັນ ເມືອຊິທະວກພຸ້ນແຫຼະ. ແມ່ນຂອງລາວວ່າ ພ້ອມກັນລົດກໍໄດ້ເດີ ທ່ານແມ່ອອກເພັດມາຈາກ USA. ອັນໃດຂອງເຮົາ ຂອງໝໍ ອະໄລຂອງສາຍພົນນີ້ ມາຈົນມາໃສ່ງານໄດ້. ປາຖົງໄວ້ບໍ່? ປາຖົງມາ ປາຖົງໄວ້ ວ່າມາ ປາຖົງໄວ້ວ່າກັນບໍ່? ຕຽມລົງຂີ້ຕົມກ່ອນແຫຼະ ຄັນອີກເນາະ ຕຽມລົງຂີ້ຕົມ ຈູດບັ້ງໄຟກວ່າເນາະ. ລົງກ່ອນກໍໄດ້ເລີຍບໍ່? ຈູດບັ້ງໄຟກ່ອນວ່າກໍໄດ້ ເບິ່ງກ່ອນ. ໂອ້ ຂຶ້ນງາມອີ່ຫຼີພີ່ນ້ອງເນາະ. ໂອ້ ໂອ້ ແນມກໍບໍ່ທັນເນາະ. ໂອ້ຍ ເນາະ ແນ່ກໍບໍ່ທັນ. ໄປເດີ ໄປເດີ ບາດນີ້ ຂອງແມ່ອອກເປັນມາຈາກ USA ລົງ ເຕີມ ບັ້ງໄຟບ້ານສະໜູນເກົ່າ ອັນດັບທີ 9 ບັ້ງໄຟທີມງານສອດແຈ້ງ. ເຕັມໆ ພີ່ນ້ອງເອີຍເນາະ. ເຈົ້າ ໄດ້ຂຶ້ນຄູ່ກັນ ຂຶ້ນກໍລົງ ບໍ່ຂຶ້ນກໍລົງເດີພີ່ນ້ອງເດີ. ເຕັມໆ ເລີຍນ້ອງສະພວນເນາະ. ໂອ້ຍ ຂຶ້ນກໍລົງ ບໍ່ຂຶ້ນກໍລົງກໍດີພີ່ນ້ອງເອີຍ. ໂອ້ ເນາະ ມ່ວນໆ ພີ່ນ້ອງເອີຍ. ເນາະ ໂອ້ ຄົນຫຼາຍພີ່ນ້ອງເອີຍ ເຕັມເລີຍເນາະ. ເພິ່ນມາຈູດກັນໝ່ອງອັນວ່າ ໝ່ອງມີຂີ້ຕົມໂລດເນາະ ນີ້. ຄົນຫຼາຍ ຄົນຫຼາຍ ຜູ້ພີ່ນ້ອງເອີຍ ກາງປ່າກາງດອນ ຜູ້ກໍມີເນາະ. ບັ້ງນີ້ເປັນບັ້ງໄຟຂອງແມ່ອອກເພັດມາຈາກ USA. ໜຶ່ງ ໄປແລ້ວບໍ່? ເອົາ ສອງ ກຳລັງເອົາສາຍໄຟເຂົ້າ ເອົາ ຂອບໃຈເນາະພີ່ນ້ອງເດີ. ອັນນີ້ເປັນບັ້ງໄຟຂອງແມ່ອອກເພັດ ມາຈາກ USA ໂອ້ຍ ມາໄກ ຈາກສະຫະລັດອາເມລິກາ. ໜຶ່ງ ສອງ ສາມ ມາໄກ ມາຈາກ USA ໄກ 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 ເປັນບັ້ງໄຟຂອງບ້ານສະໜູນເກົ່າ ແຈ້ງ ຕິດຕາມເດີ ຕິດຕາມແຈ້ງ ຄູ່ກັນ ເດີມພັນກັນເລີຍເນາະ ສອງທີມງານເດີ ລະຫວ່າງບັ້ງໄຟບ້ານສະໜູນເກົ່າ ແລະ ຄົນຫຼາຍ ພີ່ນ້ອງເອີຍເນາະ. ໂອ້ຍ ບໍ່ຫຼັບບໍ່ນອນ ຕິດຕາມເດີ ຄົນຫຼາຍ ຄົນຫຼາຍເນາະ. ມື້ແລງມ່ວນສອດແຈ້ງນຳກັນເດີພີ່ນ້ອງເດີ. ທີມງານດົນຕີໜຸ່ມພູໄທ ພີ່ນ້ອງ ພີ່ນ້ອງເອີຍເນາະ. ໂອ້ ຄົນແຕກຢູ່ແທ້ພີ່ນ້ອງ ຂີ້ຕົມເນາະ. ເອົາ ຖືວ່າທາງບັ້ງໄຟທາງແມ່ເພິ່ນກະຖືວ່າຈູດເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ຖືວ່າຂຶ້ນຢ່າງງາມພີ່ນ້ອງເອີຍເນາະ ຂຶ້ນແລ້ວເນາະ. ມີແຕ່ຄິວຕໍ່ໄປ ຫຼາຍບັ້ງຢູ່ພີ່ນ້ອງເອີຍເນາະ. ຖືວ່າຄລິບນີ້ກໍຍາວແດ່ພີ່ນ້ອງເອີຍເນາະ ຖ່າຍບັນຍາກາດໃຫ້ພີ່ນ້ອງເບິ່ງຊົມນຳກັນ ມື້ນີ້ກໍຍາວໆເລີຍເນາະ. ຄົນຫຼາຍໆ ພີ່ນ້ອງເອີຍ ພຸ້ນນະເນາະ ມີທຸກແຈ ທຸກໝອກທຸກມຸມເນາະ ມີທຸກແຈເລີຍ ມີທຸກແຈພີ່ນ້ອງເອີຍເນາະ. ວ້າ ຜູ້ຄົນຫຼາຍ ຄົນຫຼາຍເລີຍພີ່ນ້ອງເດີ ຍອມຮັບວ່າຄົນຫຼາຍດີເນາະ. ໄປ ເຮົາກະຊິໄດ້ຈົບຄລິບໄວ້ສ່ຳກ່ອນເນາະ. ສຳລັບຄລິບນີ້ກະຂອບຄຸນ ຂອບຄຸນທາງແມ່ ເອົາເນາະ ພີ່ນ້ອງເອີຍເນາະ. ເອົາ ຖືວ່າຂຶ້ນສູງສົ່ງພີ່ນ້ອງເອີຍເນາະ ແນ່ແຕ່ບໍ່ທັນເນາະ. ອັນນີ້ຖົງນ້ອງຈະເປີດກັບແວ່ນຕາເນາະ ຕົກຂີ້ຕົມເຕັມໆເລີຍ. ປາໂທ້ວ່າ ເອົາ ໄປຫາລ້າງໂຕກ່ອນວ່າຊັ້ນພີ່ນ້ອງເອີຍເນາະ. ຂຶ້ນກໍລົງ ບໍ່ຂຶ້ນກໍລົງພີ່ນ້ອງເອີຍເນາະ. ໂອ້ ຄືວ່າແລ້ວມັນກະເພື່ອຄວາມມ່ວນຊື່ນຫັ້ນນະເນາະ. ເພິ່ນມັນວ່າໝ່ອງເພິ່ນຈູດກະ ໝ່ອງຂີ້ຕົມກະບໍ່ໄດ້ຍາກໃດ ໃກ້ໆເລີຍ ໝ່ອງໜອງເລີຍເນາະ ຂຶ້ນຫາມລົງຢ່າງ ດຽວ ຫາມລົງຢ່າງດຽວເລີຍ. ເອົາ ສຳລັບຄລິບນີ້ທາງບ່າວແສນເນາະ ຂອບຄຸນ ຂອບຄຸນທາງແມ່ເພັດຫຼາຍໆເດີເນາະ ທີ່ສະໜັບສະໜູນບັ້ງໄຟມາໃຫ້ມ່ວນຊື່ນນຳກັນໃນມື້ນີ້ເນາະ ພີ່ນ້ອງເນາະ. ກໍຂອບຄຸນ ຂອບຄຸນ ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີແມ່ເດີເນາະ ປາສະຈາກໂລກໄພໄຂ້ເຈັບທັງປວງເນາະ. ສຳລັບມື້ນີ້ກໍຖືວ່າຄລິບມັນກໍຍືດຍາວແລ້ວ ທາງບ່າວແສນກໍຈະໄດ້ຂໍໂຕຈົບຄລິບໄວ້ສ່ຳນີ້ກ່ອນ. ຂໍໃຫ້ຢູ່ດີມີແຮງທຸກຄົນເດີເນາະ. ສຳລັບຄລິບນີ້ກໍຂໍໂຕລາໄປກ່ອນແລ້ວເນາະ ພີ່ນ້ອງເນາະ. ສະບາຍດີເດີພີ່ນ້ອງເດີ ສະບາຍດີພີ່ນ້ອງເອີຍ ໄປເນາະ.